ກອງປະຕິບັດງານ 209 ເປັນກົມກອງໜຶ່ງທີ່ຂຶ້ນກັບກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ ໄດ້ເຄື່ອນໄຫວເຮັດໜ້າທີ່ວຽກງານກໍ່ສ້າງຮາກຖານການເມືອງ ປະຈຳຢູ່ແຂວງໄຊສົມບູນ. ສະຫາຍພັນໂທ ຄຳມີ ໄຊສົງຄາມ ຫົວໜ້າກອງປະຕິບັດງານ 209 ໃຫ້ຮູ້ວ່າ ຄວາມໝາຍຄວາມສຳຄັນ ວຽກງານກໍ່ສ້າງຮາກຖານເປັນວຽກງານໜຶ່ງທີ່ສຳຄັນໃນການປັບປຸງທາງດ້ານແນວຄິດ, ດ້ານເສດຖະກິດສັງຄົມ, ຕິດພັນກັບວຽກງານສາມສ້າງ ແລະ ສີ່ພາລະບົດບາດຂອງພະນັກງານກໍ່ສ້າງຮາກຖານ, ເຊິ່ງສະຫາຍໄດ້ກ່າວວ່າ ໃນຕະຫຼອດໄລຍະຜ່ານມາ, ກອງປະຕິບັດງານ 209 ໄດ້ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດເປັນແຖວໜ້າ ໃຫ້ແກ່ພະນັກງານຜູ້ທີ່ລົງກໍ່ສ້າງຮາກຖານການເມືອງດ້ວຍຄວາມຮັບຜິດຊອບສູງ. ແຕ່ລະສະຫາຍມີຄວາມອຸ່ນອຽນ, ທຸ່ນທ່ຽງ, ກຳແໜ້ນແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ, ໄດ້ເຄື່ອນໄຫວຊຸກຍູ້ວຽກງານກໍ່ສ້າງຮາກຖານຢ່າງຕັ້ງໜ້າ, ຫັນເອົາບັນດາແນວທາງແຜນນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ບັນດາມະຕິຄຳສັ່ງຕ່າງໆຂອງຂັ້ນເທິງ ນຳໄປຈັດຕັ້ງເຜີຍແຜ່ໃຫ້ອຳນາດການປົກຄອງບ້ານແຕ່ລະຂັ້ນ, ເຖົ້າແກ່ແນວໂຮມ, ຫົວໜ້າຊິງຊາວ, ຕະຫຼອດຮອດປະຊາຊົນບັນດາເຜົ່າໃນຂອບເຂດເກົ້າບ້ານທີ່ຕົນຮັບຜິດຊອບ ໄດ້ຮັບຮູ້ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ, ເຮັດໃຫ້ແນວຄິດຂອງປະຊາຊົນມີຄວາມອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ. ຕະຫຼອດໄລຍະຜ່ານມາ ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນຂົງເຂດວຽກງານເຮັດໃຫ້ສະພາບມີຄວາມສະຫງົບ, ໄດ້ຊີ້ນຳຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຢ່າງຕໍ່ເນື່ອງ, ໄປຄຽງຄູ່ກັບການຕິດຕາມເກັບກຳສະພາບການຢ່າງຮອບດ້ານ, ຕ້ານ ແລະ ສະກັດກັ້ນແກ້ໄຂບັນດາໜໍ່ແໜງທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບຢ່າງວ່ອງໄວ ແລະ ທັນເວລາ, ເຮັດໃຫ້ຂອບເຂດແຂວງໄຊສົມບູນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບຢ່າງໜັກແໜ້ນ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນ. ປະຊາຊົນບັນດາເຜົ່າສ່ວນຫຼາຍຖືເອົາວຽກງານກະສິກຳ, ການປູກຝັງ, ລ້ຽງສັດເປັນອາຊີບຕົ້ນຕໍ. ປັດຈຸບັນເຮັດໃຫ້ຮາກຖານບ້ານ, ກຸ່ມບ້ານ, ໂດຍສະເພາະເກົ້າບ້ານໃນທົ່ວແຂວງໄຊສົມບູນທີ່ຮັບຜິດຊອບໄດ້ຮັບການປັບປຸງ ແລະ ພັດທະນານັບມື້ດີຂຶ້ນ. ແຕ່ຍ້ອນຄວາມເອົາໃຈໃສ່ໃກ້ຊິດຕິດແທດຈາກຄະນະພັກຂັ້ນເທິງເວົ້າລວມ, ເວົ້າສະເພາະກໍຄືກົມກໍ່ສ້າງຮາກຖານການເມືອງກະຊວງປ້ອງກັນປະເທດ ໄດ້ໃກ້ຊິດຕິດແທດຢ່າງເປັນລະບົບຕໍ່ເນື່ອງ. ຈາກຜົນງານດັ່ງກ່າວ ແລະ ທິດທາງແຜນການໃນຕໍ່ໜ້າ, ກອງປະຕິບັດງານ 209 ຈະສືບຕໍ່ວຽກງານສຶກສາອົບຮົມການເມືອງແນວຄິດເປັນກົກ, ນຳເອົາແນວທາງນະໂຍບາຍຕ່າງໆຂອງພັກ, ລະບຽບກົດໝາຍຂອງລັດ ລົງໄປຈັດຕັ້ງເຜີຍແຜ່ໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ພ້ອມທັງຊຸກຍູ້ສົ່ງເສີມໃຫ້ເຂົາເຈົ້າຖືເອົາການຜະລິດກະສິກຳເປັນສິນຄ້າ ແລະ ຖືກຕ້ອງຕາມແນວທາງຂອງພັກ ເພື່ອແກ້ໄຂຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ພ້ອມທັງກຳແໜ້ນສະພາບການຮອບດ້ານ, ຕ້ານ ແລະ ສະກັດກັ້ນບັນຫາປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນໃນຂອບເຂດຮັບຜິດຊອບໃຫ້ທັນເວລາ, ສືບຕໍ່ປັບປຸງແບບແຜນວິທີເຮັດວຽກ ລວມສູນປະຊາທິປະໄຕໃນໝູ່ຄະນະ, ປະສານສົມທົບແໜ້ນກັບກົມກອງເພື່ອນ ແລະ ພາກສ່ວນກ່ຽວຂ້ອງ ເພື່ອແກ້ໄຂໜໍ່ແໜງທີ່ຈະພາໃຫ້ເກີດຄວາມບໍ່ສະຫງົບ, ພ້ອມທັງສືບຕໍ່ຊຸກຍູ້ປັບປຸງແກ້ໄຂຄວາມທຸກຍາກ ແລະ ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ຕາມທິດຊີ້ນຳຂອງຂັ້ນເທິງໃຫ້ນັບມື້ດີຂຶ້ນ.